ສະບາຍດີ ສະບາຍດີທຸກຄົນນະ. ມື້ນີ້ຊິພາທຸກຄົນມາເບິ່ງມາຊົມບ້ານບົມລູເນາະ. ບ້ານບົມລູນີ້ຊິເປັນບ້ານມາແຕ່ເກົ່າແຕ່ແກ່ເລີຍເນາະ. ບັນຍາກາດນີ້ກະດີຫຼາຍເນາະ ດີແຮງເນາະ. ຢູ່ທາງພີ້ມັນປອດຂີ້ຝຸ່ນເນາະ ມັນບໍ່ມີຂີ້ຝຸ່ນ. ດຽວຊິໃຫ້ເບິ່ງເນາະ ບັນຍາກາດຄັກຂະໜາດ. ນີ້ນະບັນຍາກາດ ອັນນີ້ຊິເປັນທາງໄປນາ ທາງໄປນາເຈົ້າ. ມີແຕ່ຕົ້ນໄມ້ໃຫຍ່ນະນີ້ ຕົ້ນໄມ້ໃຫຍ່ ງາມ ເປັນທຳມະຊາດ ທຳມະຊາດສຸດໆ. ນີ້ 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 ອັນນີ້ຊິເປັນຕົ້ນໝາກເດື່ອນີ້ ຕົ້ນນີ້ໝາກເດື່ອໃຫຍ່ ພຸ້ນນະ ໝາກເດື່ອຢູ່ເທິງພຸ້ນ ເຫັນບໍ່? ແນມເຫັນບໍ່? ໝາກເດື່ອ ໝາກເດື່ອສຸກແລ້ວນະ. ອັນນັ້ນກະຄົນຫຼໍ່ນັ່ງຢູ່ໂຄນຕົ້ນໝາກເດື່ອຫັ້ນ ຍິ້ມ. ນີ້ ອັນນີ້ເປັນເຮືອນພໍ່ສ່ຽວ ເຮືອນພໍ່ສ່ຽວພອນນະ. ມື້ນີ້ກໍມາຖືໂອກາດບໍ່ໄດ້ໄປວຽກ ກໍມາຫຼິ້ນມາເອົາເຂົ້ານະ ມາເອົາເຂົ້າເປືອກ. ນີ້ເປັນກົກໝາກຕອງ ກົກໝາກຕອງ ກົກໝາກມ່ວງເນາະ. ໂອ້ ບັນຍາກາດດີແຮງ. ທາງໜ້າມັນຊິເປັນຜາ ນີ້ນະ ບ້ານບົມລູກໍໄດ້ ບັນຍາກາດງາມ ບໍ່ມີຂີ້ຝຸ່ນເນາະ ຢູ່ແຖວນີ້ ບໍ່ຄືຢູ່ບ້ານຂັນຕີ ອັນນັ້ນລົດ 10 ລໍ້ແກ່ດິນຫຼາຍເນາະ ປະມານນີ້. ເບິ່ງກ້ອງນະ. ນີ້ ຜູ້ບ່າວ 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 ດຽວລົງຢູທູບ ລົງຢູທູບ. ກໍສຳລັບບັນຍາກາດກໍສ່ຳນີ້ເນາະ ກໍບໍ່ມີຫຍັງຫຼາຍ. ມື້ນີ້ເອົາບັນຍາກາດມາຝາກມາຕ້ອນໃຫ້ FC ທຸກຄົນທີ່ຕິດຕາມຊ່ອງຂັນຕີນະ ໄດ້ຮັບຊົມ. ສຳລັບຄົນໃດທີ່ເຂົ້າມາເບິ່ງຄລິບນີ້ ກໍຖ້າຖືກໃຈກໍຢ່າລືມເນາະ ຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວຂັນຕີແດ່ ທາງຢູທູບກໍມີເນາະ.